ກາບສະບາຍດີທຸກຄົນທີ່ເຂົ້າມາເບິ່ງ ຂ້ອຍບັກຈອນເນາະ. ມື້ນີ້ຂ້ອຍຈະມາເລົ່າເຫດການ ຫຼືວ່າຄວາມຜິດພາດຂອງຂ້ອຍໃນຊີວິດເນາະ. ຕອນທີ່ຂ້ອຍຮຽນ ມ.5 ຂ້ອຍໄດ້ຕົກກົກໄມ້ຈົນແຂນຫັກ ກະດູກແຂນຈົນອອກ ນີ້ ຍັງເຫຼືອແຕ່ແປ້ວເດເນາະ ນີ້. ຕອນຮຽນຢູ່ ປ.5 ເນາະ ພໍດີຮຽນຊ່ວງຂ້ອຍຕົກແມ່ນຊ່ວງເດືອນ 4 ເນາະ ຊິເສັງຈົບຊັ້ນຫ້ອງ ປ.5 ບໍ່ໄດ້ເສັງນຳໝູ່ເລີຍ ໄດ້ຮຽນຫ້ອງ ປ.5 2 ປີ ຍ້ອນວ່າບໍ່ໄດ້ເສັງນຳໝູ່ເນາະ. ນີ້ແຫຼະເຮັດໃຫ້ຂ້ອຍຜິດພາດທີ່ສຸດໃນຊີວິດ. ແລ້ວກໍມີເລື່ອງໜຶ່ງເນາະ ນີ້ຫົວແຕກ ຍ້ອນໄມ້ຕົກໃສ່ຫົວນີ້ ນີ້ ເປັນແປ້ວເລີຍເນາະ ຍ້ອນໝາກມ່ວງຄືກັນເນາະ. ຂ້ອຍຮຽນມາຈົບແລ້ວເນາະ ຈົບຊັ້ນ ມ.7 ບໍ່ໄດ້ໄປຮຽນຕໍ່ຄືໝູ່ ບໍ່ມີເງິນ ພໍ່ແມ່ບໍ່ມີເງິນສົ່ງເສີມໃຫ້ເຮົາຮຽນເນາະ ເລີຍອອກ. ອອກ ຄວາມຝັນກໍຄືຢາກເຮັດຄລິບຄືໝູ່ເນາະ ຢາກມີລາຍໄດ້ຄືໝູ່. ຈັ່ງໃດກໍຝາກຕິດຕາມເດີທຸກຄົນທີ່ເຂົ້າມາເບິ່ງ ເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໄປເນາະ. ກໍຈະບໍ່ມີຫຍັງຊິເວົ້າຫຼາຍເນາະ. ຈັ່ງໃດກໍຝາກຕິດຕາມຊ່ອງໄວ້ເດີ. ຂ້ອຍເປັນເດັກຄົນໜຶ່ງເນາະ ທີ່ທຸກຍາກ ແລະກໍພິການອີກເນາະ. ນີ້ ຮອຍແປ້ວ ຍັງເປັນແປ້ວເລີຍ ກະດູກອອກ ສ່ຳນີ້ໂລດ ກະດູກສວດອອກ. ພໍ່ຂ້ອຍຈົນວ່າຊິຕັດແຂນອອກ. ຊ່ວງນັ້ນຂ້ອຍຍັງນ້ອຍ ຂ້ອຍຈົນໄຫ້ ຢ້ານພໍ່ຂ້ອຍຕັດແຂນອອກເນາະ ໄຫ້ແຫຼະ. ໄປນອນຢູ່ໂຮງໝໍ 2 ເດືອນພຸ້ນຈຶ່ງໄດ້ເມືອ. ຄິດວ່າບໍ່ໄດ້ແຂນມາ ກັບມາສ່ຳນີ້ເນາະ ກໍໄຄແນ່ຢູ່ ໄດ້ແຂນມາສ່ຳນີ້ແດ່. ຈັ່ງໃດກໍຝາກຕິດຕາມເດີທຸກຄົນທີ່ເຂົ້າມາເບິ່ງ ຂໍຂອບໃຈເນາະ.